ນາງຍົມພິບານກໍໄດ້ປ່ອຍດວງວິນຍານອອກມາຫາກິນຫໍ່ເຂົ້າຕະຫຼາດ. ສູຈົ່ງໄປຮັບເອົາເຄື່ອງກິນທານທີ່ຍາດພີ່ນ້ອງຂອງສູຊິມາຢາຍໃຫ້ໃນຄ່ຳຄືນມື້ນີ້. ພວກສູຈົ່ງໄປ ເມື່ອຟ້າສະຫວ່າງ ພວກສູຈົ່ງກັບມາດ່ວນ ໄປ. ໂດຍ. ພວກຜີເປດທັງຫຼາຍຟັງທາງນີ້ ໄດ້ເວລາທີ່ພວກສູຕ້ອງກັບນະລົກແລ້ວ. ແມ່ເຖົ້ານີ້ຍັງກິນບໍ່ອີ່ມຊັ້ນຕິ ກັບຄືນ. ໂອ້ຍ ຂ້ານ້ອຍຍັງບໍ່ທັນໄດ້ກິນອີ່ຫຍັງເລີຍ. ບໍ່ໄດ້ກິນຫຍັງກໍກັບຄືນ. ຮອດເວລາແລ້ວ. ກັບຄືນ. ກັບຄືນດຽວນີ້. ໄດ້ເວລາກັບຄືນແລ້ວ.